ໂອ້ຍ ອ້າຍຂ້ອຍຊິເວົ້າ ປ້າ ທຸກຄົນ ເບິ່ງນີ້ ນີ້ແຫຼະ ໂອ້ຍ ເຮົາຕ້ອງກວດເຊັກເບິ່ງໄດ໋ທຸກຄົນນະ ສະພາບລົດເຮົາ ຖ້າບາງທີມັນເປ່ເພຫຍັງນະ ເກມໄດ໋ ເສັ້ນທາງລົງນີ້ ປ້າ ໂຄດສ່ຽວຂະໜາດໃດທຸກຄົນ ກວດເຊັກເບິ່ງກ່ອນນະ ທຸກສະຖານະການ ຢ່າງຖືວ່າ ສີຫອມ ຖືວ່າໂອເຄ ກະບະໄປໄດ້ໄໝ 4x4 ນີ້ ຕ່ຳໆໜຶ່ງນະທຸກຄົນ ລົດເຮົານະ ໂອ້ຍ ບໍ່ໄດ້ເດ້ເນາະ ນີ້ຢາກໄດ້ລົດລຸ້ນສູງນີ້ນະ ມາລຸ້ນນຳກັນໄດ໋ ວ່າທີມງານເຮົາເປັນແນວເລີນະ ນີ້ ເອົາ ປ້າ ມາສາຍໃຫ້ທຸກຄົນດູກ່ອນນະ ເປັນຍັງໄງ ກ້າໄໝ? ທາງເນາະ ເສັ້ນທາງລົງ ເຈົ້າຂັບລົງ ເຈົ້າເຄີຍຂັບລົງແຫຼະ? ເຄີຍຂັບເລື້ອຍໆຢູ່ ແຕ່ວ່າເກືອບສອງເທື່ອເກືອບໄປເດ້ ເກືອບລົ້ມບໍ່? ບໍ່ແມ່ນ ເກືອບຕົກເຫວເລີຍ ປາໂທ້ ຈົນ ເອົາ ທຸກຄົນ ນີ້ເສັ້ນທາງ ທີມງານພົມເຜົ່າກະໂດ ກະສາຍລຸຍເດ້ ເພິ່ນຢາກລອງຂອງວ່າຊັ້ນ ໂອ້ຍ ຈົນຕົວສັ່ນເລີຍທຸກຄົນ ໂອ້ຍ ທຸກຄົນເບິ່ງເສັ້ນທາງນີ້ກ່ອນ ຖ້າຝົນຕົກນັ້ນແລ້ວເລີຍເດ້ເນາະ ເສັ້ນທາງນີ້ແຫຼະ ຊາວບ້ານທີ່ເຂົາຢູ່ມາກ່ອນ ແລ້ວກໍອີກສາເຫດໜຶ່ງທີ່ວ່າຊາວບ້ານເຂົາອົບພະຍົບຍ້າຍອອກເບິດນະ. ໂອ້ ຕ້ອງໃສ່ເກຍຕ່ຳເດ້ທຸກຄົນ ວ່າເລກໜຶ່ງເຮົາຕ້ອງໃສ່ໄດ໋ເນາະ ບໍ່ ບໍ່ໄດ້ໄດ໋ເນາະ. ປວດແຂນເບິດ ປວດແຂນອີ່ຫຼີ ເວລາລົງຄອຍນະ ຕ້ອງໄດ້ໃຊ້ກຳລັງດຶງລົດ. ນີ້ກະຊຸມເຮົາກະນອນ ຊິຕົກ ເອີຍ ຊິມືດຄ່ຳແລ້ວ ດີແຕ່ບໍ່ຕົກນະ ຖືວ່າໂອເຄແຫຼະ ຊຸມເຮົານະ. ເອົາເລີຍ ໄປຜິດ ຊີວິດປ່ຽນເລີຍ. ໂອ້ໂຫ ສ່ຽວອີ່ຫຼີທຸກຄົນນະ. ໂອ້ ແບບລົງເຫວນະ. ໂອ້ໂຫ ຄ່ອຍເດ້ ຖ້າວ່າເຮົາຊ້ອນສອງຄົນແຮງໜັກເດ້ເນາະ. ຜູ້ດຽວນີ້ຖືວ່າໂອເຄທຸກຄົນ ຊ້ອນສອງນີ້ບໍ່ໄຫວປານໃດ. ອັດເລີຍ ເຊັດ. ໂອ້ຍ ຝົນຕົກນີ້ແກ້ມາລີ. ດີແຕ່ມື້ນີ້ບໍ່ຕົກເລີຍເນາະ ບໍ່ຕົກຈັກເມັດເລີຍເນາະ ມັນມືດຄຶ້ມຊື່. ຕົກແຕ່ມື້ວານນີ້ ແຕ່ກະເສັ້ນທາງຍັງບໍ່ທັນແຫ້ງ ເພາະວ່າແດດມັນບໍ່ສ່ອງເນາະ. ໂອ້ ໃສທີມງານເຮົາ? ໂອ້ຍ ໂອ້ໂຫ ຄົມຄິດທຳອິດວ່າຊິ ປ່ຽນໃຫ້ທີມງານເພິ່ນຂັບປ່ຽນໄປ ແຕ່ວ່າລຸຍໄປເລີຍ ເພາະວ່າຄົນບໍ່ກ້າ ເວົ້າເພິ່ນຕົງໆ ທຸກຄົນ ບໍ່ກ້າທີ່ຈະເອົາລົດລົງເດ້. ໂອ້ ອຶບ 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 ນີ້ ນີ້ ເຕັມ ເອົາໄປ ທີມງານເຮົາທຸກຄົນ ຢຽບເບຣກ ຢຽບເບຣກຈົນຂາລອຍ. ຕະຄິວຈະຊິກິນຂາເລີຍນະ ຮະ ຕະຄິວຈະຊິກິນຂາຍ້ອນ. ໂອ້ຍ ຮອດແລ້ວເນາະ ຮອດແລ້ວ ຮອດແລ້ວທຸກຄົນ ຈົນຕົວສັ່ນໝົດທຸກຄົນນີ້. ອໍ ມື້ກີ້ຄືວ່າພາກັນລົງມາຊ້ານີ້ເປັນຫຍັງ? ເອົາ ເວົ້າເລີຍ ຄ່ອຍລົງ ຄ່ອຍນີ້ປອດໄພໄດ໋ ເນາະ. ແຕ່ວ່າລົງແຮງບໍ່ໄດ້ ເຮົາຢຽບເບຣກແລ້ວມັນສາຍສະບັດເລີຍ. ເວລາມັນເຈີກ້ອນຫີນມັນຊິປັດທ້າຍແລ້ວເຮົາຊິເສຍຫຼັກເລີຍ. ຄ່ອຍລົງນີ້ປອດໄພທີ່ສຸດແລ້ວ. ເອົາ ລາກລໍ້ເລີຍ. ນີ້ ໃກ້ເຖິງແລ້ວນີ້ເນາະ. ນີ້ ເອົາ ທີມງານເຮົາ ອັນນ່າ ທີມງານເຮົາຄິດວ່າຊິມານອນຢູ່ພີ້ໄດ໋ເນາະ ນອນສາລານີ້. ເອົາ ສຳລັບຄລິບນີ້ ການເດີນທາງກໍຂໍຈົບພຽງເທົ່ານີ້ນະທຸກຄົນນະ. ຝາກຕິດຕາມເບິ່ງນຳກັນມື້ອື່ນນະ ຫຼືວ່າເຮົາຊິມານອນຕອນແລງນີ້ ຈະມີອີ່ຫຍັງເກີດຂຶ້ນນະທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ. ເອົາ ກົດຕິດຕາມ. ຂ້ອຍຝັນວ່າ ເມື່ອຂ້ອຍເຂົ້າມາເລາະນີ້ນະ ແລະໃນຄວາມຝັນນະ ເໝືອນກັບມີຄົນຫຼາຍເນາະ ແຕ່ວ່າຄົນເຫຼົ່ານັ້ນນະຢ້ານເຮົາ ຢ້ານແລ້ວພາກັນປົບໜີ ແບບເໝືອນກັບເຮົາເປັນຄົນແປກເຂົ້າມາໃນໝູ່ບ້ານນະເນາະ ແລະກະເໝືອນກັບຄົນເຫຼົ່ານັ້ນກໍປົບເຮົາຫັ້ນນະເນາະ ເໝືອນເຮົາເປັນຄົນແປກເຂົ້າມາໃນໝູ່ບ້ານເນາະ. ອັນນັ້ນຕອນຂ້ອຍມານອນກັບບ່າວຄົມເນາະ ແລ້ວຂ້ອຍຝັນແນວນັ້ນຫັ້ນນະ. ໜ້າຈະແມ່ນແທ້ແຫຼະ ເພາະເຮົາບໍ່ເຫັນເຂົາ. ມັນເປັນຄວາມຈິງໄດ໋ ເພາະວ່າຜີບັນພະບຸລຸດເຂົາຍັງຢູ່ເລີຍ. ອັນທີສອງກະ ຄົນຕາຍຢູ່ໃນບ້ານນີ້ເຂົາຂ້າໂຕຕາຍສອງຄົນ ໜຶ່ງບ້ານຢູ່ເທິງຫັ້ນເຂົາປາດຄໍ ອັນທີສອງເຂົາຜູກຄໍຢູ່ນີ້. ໃນປີ 1997 ເນາະ ເກີດໂລກລະບາດຖອກທ້ອງ. ໂອ້ ຄົນໃນໝູ່ບ້ານນີ້ຕາຍປະມານ 100 ກວ່າຄົນໄດ໋. ໂອ້ໂຫ ເນາະ ຈາກເລື່ອງ 1997 ເນາະ 1997 ນະ ບາງເຮືອນນະນະ ຈົນເອົາໄປຝັງກັນເອງ ແລ້ວກໍຖິ້ມປະສະຊາຍເລີຍ. ໂອ້ໂຫ ເນາະ ເພາະວ່າຕອນນັ້ນເກີດໂລກລະບາດທົ່ວເມືອງເລີຍ ແຕ່ວ່າຄົນທີ່ຕາຍຫຼາຍຄືຢູ່ໃນໝູ່ບ້ານນີ້ຕາຍຫຼາຍ. ອັນນີ້ຈາກຄຳເລົ່າຂອງໝູ່ບ້ານຫັ້ນນະ. ແຕ່ວ່າມື້ເຮົາມາເຮົານອນ ເຮົາບໍ່ຮູ້ເດ້ ເຮົາບໍ່ຮູ້ເລື່ອງນີ້ເດ້. ເຮົາບໍ່ຮູ້ເລື່ອງນີ້ ຈົນກະທັ່ງເຮົາລົງວິດີໂອ ຫຼື FC ມາຄອມເມັນ ເຮົາຈຶ່ງຮູ້ເນາະ. ໂອ້ ແລະເຮົາໄດ້ມາ ກັບມາ ເຮົາກັບມາໝູ່ບ້ານຕຸງແຕ່ງ ແລ້ວເຮົາມາຖາມຄົນໃນໝູ່ບ້ານຕຸງແຕ່ງອີກ ມັນແມ່ນແທ້ບໍ່ນະ ແລະຊຶ່ງມັນສອດຄ່ອງກັບຄວາມຝັນເຮົາ ທີ່ເຮົາຝັນວ່າມີຫຼາຍຄົນໃນໝູ່ບ້ານຫັ້ນນະເນາະ ເມື່ອເຮົາເຂົ້າມາແລ້ວເຮົາເຫັນຫຼາຍຫັ້ນນະ ເນາະ. ໜ້າຈະແມ່ນ. ເອົາ ທຸກຄົນ ຕອນນີ້ກະກາງເຕັນເປັນທີ່ຮຽບຮ້ອຍແລ້ວ. ອາຫານເຮົາຊື້ມາກໍໄດ້ເນາະ. ນີ້ເປັນທີ່ຮຽບຮ້ອຍແລ້ວທຸກຄົນ ນີ້ເນາະ ເຕັນ. ແລ້ວກະສ່ວນບ່ອນນີ້ກະອ້າຍສີຫອມກັບເບົານຸດພາເລາະເນາະ. ແລ້ວກະນີ້ກະກິກໂຕ້ຍ ເອີຍ SMT ໄທບ້ານ ນະລະຄົມເຜົ່າກະໂດ ມາພັກຜ່ອນຢູ່ນີ້ນະ. SM ເນາະ SM ວິຖີໄທບ້ານ. ນີ້ຊິມານອນນີ້ເດ້. ເຄື່ອງຂອງເຮົານະ ຕົວນີ້ ແລ້ວດຽວຄົມຊິກໍ່ໄຟເດີທຸກຄົນ. ບາງທີເຮົາກໍຊິການຂຽດການກົບນຳ. ຕອນນີ້ກໍມືດໄດ໋ເນາະ. ກະກຳລັງມືດເລີຍ ກະບໍ່ແມ່ນວ່າມືດແລ້ວເນາະ ນີ້ໃກ້ຈະມືດແລ້ວທຸກຄົນນະ. ນີ້ ເຮົາຊິມານອນຢູ່ສາລາບ່ອນນີ້ນະ ນີ້ນະ ເອົາ ແລ້ວບັດແລ້ວເຮົາຊິໄປເບິ່ງບ້ານລ້າງນະ ຕອນກາງຄືນນະ. ຜູ້ດຽວກໍບໍ່ກ້າທ້າທາຍເດ້ທຸກຄົນ ຕ້ອງມານອນຫຼາຍຄົນໄດ໋ວ່າ. ເອົາເດີທຸກຄົນ ຕອນນີ້ເຮົາກະມາເບິ່ງບ້ານຮ້າງໄດ໋ເນາະ ຕອນເປັນກາງຄືນນະ. ໂອ້ໂຫ ຂໍອະໄພທຸກຄົນທີ່ເຮົາບໍ່ອຳນວຍຄວາມສະດວກໜ້ອຍໜຶ່ງ. ນີ້ ເຮົາກໍກໍ່ໄຟຢູ່ນີ້ໄດ໋ເນາະ ແຕ່ທີມງານເຮົາກໍໄປກ່ອນເລີຍເນາະ. ນີ້ ກໍ່ໄຟຢູ່ນີ້ ດຸເດ້ ໃນໝູ່ບ້ານນີ້ນະ. ແຕ່ວ່າເຮົາກໍຊິນອນກາງເຕັນຢູ່ນີ້ນະ ບ່ອນນອນເຮົາເດີ. ເຮົາມາເບິ່ງພາບບັນຍາກາດເປັນຕອນກາງຄືນໄດ໋ທຸກຄົນເນາະ. ອໍ ໂທ້ ວ່າມີອີ່ຫຍັງແດ່ມັນຊິເກີດຂຶ້ນໄດ໋ເນາະ. ນີ້ ເປັນກາງຄືນໄດ໋ເນາະ. ໂອ້ໂຫ ນະ ເຮົາມີຫຍັງແດ່ຢູ່ໃນນີ້? ນີ້ທີມງານເຮົາ ເອົາ ຄົມກໍຊິໃສ່ໄຟສາຍໃນນີ້ໄດ໋ເນາະ. ນີ້ກໍຄືບັນຍາກາດຕອນຄ່ຳຄືນແຫຼະ ຈະແຕກຕ່າງກັບຕອນກາງເວັນເລີຍ. ຕອນກາງເວັນກໍຖືວ່າເປັນຕາຢ້ານແຫຼະ ກາງຄືນມັນເປັນຕາຢ້ານກວ່າອີກເນາະ ເພາະວ່າໝູ່ບ້ານບໍ່ມີຜູ້ຄົນເລີຍ. ຕອນນີ້ເຮົາຊິອ້ອມໄປເທິງເນາະ. ໂອເຄ ນີ້ກັບບ່າວໂນດ ມາກັບບ່າວຄົມພີ່ນ້ອງເອີຍເນາະ ມາກັບບ່າວຄົມເພິ່ນ ເພາະວ່າຊິພາກັນຍ່າງອອກໄປພຸ້ນແຫຼະເນາະ ອອກໄປທາງອັນຕົ້ນໂພພຸ້ນແລ້ວຈຶ່ງຈະກັບຂຶ້ນມາເນາະ. ໄປ ໄປເນາະ. ໂອເຄທຸກຄົນ ນີ້ຄືພາບບັນຍາກາດທີ່ວ່າຕອນກາງຄ່ຳກາງຄືນ ກະຄືວ່າເຮົາເຫັນຕອນເວັນໄດ໋ເນາະ ຕອນເວັນກໍຍັງສຽວ ມາສຽວກາງຄືນອີກ. ຊິເກີດອີ່ຫຍັງກໍເກີດຂຶ້ນກັບທີມງານເຮົາ ນີ້ຕອນກາງຄືນເນາະ ວ່າພາບບັນຍາກາດວັງເວງມາກ. ເຮືອນຊານແຕ່ລະຫຼັງຄາເຮືອນຢູ່ນີ້ ບໍ່ມີຄົນເລີຍໄດ໋ພີ່ນ້ອງເນາະ ບໍ່ມີຄົນເລີຍຈັກທີ່ເລີຍ ຊິມີແຕ່ປະມານສີ່ຄົນຫຼືຫ້າຄົນເທົ່ານັ້ນ ທີ່ວ່າເຂົາມານອນຢູ່ນີ້ເທົ່ານັ້ນພີ່ນ້ອງ. ປະມານ 7 ມື້ເຂົາກໍຈະກັບແລ້ວ. ບັນຍາກາດຊ່ວງຄ່ຳຄືນ ເນາະ ທຸກຄົນ ເບິ່ງນີ້ ໂອ້ໂຫ ແຕ່ວ່າມີຄົນ ຂໍສ່ອງເບິ່ງແດ່ເດີ ຈັກຮູບໜຶ່ງ. ບໍ່ມີໃຜຢູ່ເລີຍໄດ໋ພີ່ນ້ອງເອີຍເນາະ ເຫັນບໍ່? ບໍ່ໄດ້ມີຄົນຢູ່ໄດ໋ຢູ່ນີ້ນະ ງຽບສະຫງົບ ເນາະ. ເຮີ້ຍ ຄືວ່າເຫັນກະຕຸກນ້ຳ. ໂອ້ ເປັນຕຸກນ້ຳ ຕຸກນ້ຳ ແຕ່ວ່າຕອນເພິ່ນມາເຮັດຮີດບໍ່ຈັກເນາະ. ໂອ້ ເພິ່ນໂຕ່ງເອົາຕອນຝົນຕົກນະທຸກຄົນ. ເພິ່ນເອົາໄວ້ໃຊ້ເນາະ. ນ້ຳຢູ່ໃນເຂດນີ້ນີ້ ຢູ່ໃນເຂດນີ້ນີ້ ຢູ່ໃນ ເພິ່ນຈະໃຊ້ນ້ຳທຳມະຊາດເນາະ. ແມ່ນ ແມ່ນ ແມ່ນເລີຍ ນ້ຳກິນນ້ຳຢູ່ເພິ່ນນີ້ ຖ້າວ່າ ປໍ ເຮືອນເຂົາຕິດໆກັນເລີຍໄດ໋ເນາະ. ກະໄດ້ຍິນຕອນຊາວບ້ານເຂົາຢູ່ ເຂົາວ່າມີຄົນຂ້າຕົວຕາຍພີ່ນ້ອງ ບໍ່ແມ່ນຫຼັງນີ້ ຫຼັງໄປພຸ້ນອີກໄດ໋ເນາະ. ເຫັນບໍ່ ຂ້າງໜ້ານີ້ຈະເປັນເຮືອນອີກໂຊນໜຶ່ງ ທີ່ວ່າຫຍັບຂຶ້ນມາໃກ້ໆ ຄືກັບຕີນພູເນາະ. ແມ່ນ ຊົງເຮືອນນີ້ເປັນຊົງເຮືອນອັນດຽວກັນເລີຍເນາະ ແບບສະໄຕຂອງຊົນເຜົ່າຂອງເຂົາເຈົ້າ. ບາງທີຫຼາຍ FC ກໍຊິວ່າ ໂອ້ ບ້ານຮ້າງອີ່ຫຍັງຍັງມີຄົນຢູ່ ນີ້ເບິ່ງຕອນກາງຄືນເນາະ ກາງເວັນກໍຊິເຫັນ ມາກາງຄືນອີກ ຖ້າມີຄົນຢູ່ກໍຢູ່ອີ່ຫຼີເດ້ນີ້. ເຫັນບໍ່ພີ່ນ້ອງ ຖ້າວ່າມີຄົນຢູ່ນະ ເຂົາຈະໃຊ້ໄຟໂຊລາເຊວໄດ໋. ແມ່ນ ງຽບສະຫງັດ ຄ່ຳກາງຄືນ ແຕ່ວ່າເຮືອນນີ້ບໍ່ມີຄົນຢູ່ອີ່ຫຼີ. ຢູ່ເຂດນີ້ ຢູ່ເຂດນີ້ ມາເບິ່ງ ຢູ່ເຂດນີ້ເຂົາເຈົ້າຈະເນາະ ນີ້ເຫັນບໍ່ ໂລງ. ໂອ້ ເຫັນບໍ່? ເອົ້າ ໂລງສົບຄົນຕາຍບໍ່ນີ້? ມີໂລງເນາະ. ອໍ ມີໂລງໄວ້ເນາະ ຢູ່ເຂດນີ້ ເຮົາໄປໃກ້ໄດ້ບໍ່? ໄປ ເຂົ້າໄປໃກ້ ໆເນາະທຸກຄົນ. ດຽວເຂົ້າໄປເບິ່ງໃກ້ໆເນາະ. ເຮົາຊິໄປພ້ອມກັບບ່າວໂນດເດ້ເນາະ ຊິມີໂລງສົບຂອງຄົນຕາຍ ຄົນຕາຍເຂົາເກັບໄວ້. ບາງທີຕອນເຂົາຍັງຢູ່ໃນບ້ານນີ້ນະ ມີຄົນເຖົ້າຄົນແກ່ ແລ້ວເພິ່ນກໍຊິເຮັດສະກົວໄວ້ ແບບຍາມສຸກເສີນຫັ້ນນະ ກະທັນຫັນຫຍັງ ເນາະ. ຂໍອະນຸຍາດ ໂລງນີ້ແມ່ນໂລງທີ່ວ່າຜູ້ເປັນລູກເປັນຫຼານ ຫຼືວ່າເປັນເຂີຍເນາະ. ໂອ້ ມາເປັນພີ່ນ້ອງກັນບໍ່ ຫຼືວ່າແນວໃດກະ ບັດເຮືອນໃດຖ້າມີຄົນເຖົ້າຄົນແກ່ແມ່ນບໍ່? ແມ່ນໆ ເຂົາຊິເຮັດໄວ້ເນາະ ເຮັດໄວ້ ເພາະວ່າຢູ່ໃນເຂດທີ່ວ່າເຂົາຢູ່ນີ້ ມັນບໍ່ມີຮ້ານຊື້ ຄືຢູ່ໃນເມືອງເນາະ. ແມ່ນ ຕົວຢ່າງຖ້າວ່າ ຂໍອະໄພນຳຊາວບ້ານເຂົາເດີ ຕົວຢ່າງວ່າຖ້າວັນນີ້ມັນ ມື້ນີ້ມັນເກີດອີ່ຫຍັງຂຶ້ນກັບຄອບຄົວເຂົາ ແລ້ວຊິໄປເລື່ອຍ ຊິໄປຫາອີ່ຫຍັງ ບໍ່ທັນ ບໍ່ທັນ ຕ້ອງໃຊ້ຫຼາຍມື້. ນີ້ແຫຼະ ຂອງໃນເຂດຊົນນະບົດເພິ່ນກໍຊິເກັບໄວ້ ເພິ່ນຊິເຮັດໄວ້ໃຫ້ເນາະ. ແມ່ນໆ ກໍຍັງປະໄວ້ຢູ່ນີ້ ແລ້ວກໍເພິ່ນກໍບໍ່ສາມາດມາແຕະຕ້ອງ ຫຼືວ່າເອົາເມືອບ້ານໃໝ່ໄດ້ເດ້ ປະໃນນີ້ເລີຍ ປະໄວ້ ຖິ້ມໄວ້ ເລີຍເນາະ. ແມ່ນ ກໍຖ້າວ່າໄປຍ້າຍບ່ອນໃໝ່ກໍຊິເຮັດໃໝ່ອີກ. ປະມານນີ້. ເອົາ ດຽວຍ່າງກັນຕໍ່ເຮົາ ເຫັນເດ້ ແຕ່ລະຫຼັງຄາເຮົາ ໂອ້ ບໍ່ໄດ້ຄືກັບຫຼາຍໆຄົນຄອມເມັນເດີວ່າຈັດສາກຂຶ້ນ. ແມ່ນ ອັນນີ້ກໍບໍ່ໄດ້ຈັດສາກເລີຍ. ບໍ່ແມ່ນເຮືອນຮ້າງ ຄືເຮືອນຮ້າງຄືສະອາດແທ້ ຄວາມສະອາດກໍຄືໄທບ້ານເຂົາເຈົ້າ ຜູ້ເຂົາເຄີຍຢູ່ແຕ່ກີ້. ແມ່ນ ເຂົາມາເຮັດໄຮ່ເຮັດສວນແມ່ນບໍ່? ແມ່ນ ເນາະ ແມ່ນໆ ເຂົາກໍກັບມານັ້ນ ກັບມາ ມາພັກຜ່ອນ ຮັກສາ ມາພັກຜ່ອນຢູ່ນີ້ເນາະ ແລ້ວກໍມາຮັກສາອະນາໄມເນາະ ໃຫ້ມັນສະອາດຄືເກົ່າ. ບ່ອນນີ້ເປັນບ່ອນທີ່ຊາວບ້ານເພິ່ນເຮັດຮີດ ຫຼືວ່າຖ້າເຮົາເຫັນຫຼັກໃຫຍ່ໆຈັ່ງຊີ້ ກໍລະດັບງົວຄວາຍພຸ້ນໄດ໋. ໂອ້ ແບບແບ້ ໄກ່ຫຍັງ ຫຼືວ່າໝູເພິ່ນຊິບໍ່ຜູກໃນນີ້ໄດ໋. ບາງທີແບ້ເພິ່ນຜູກຢູ່ ແຕ່ວ່າມັນຫຼັກນ້ອຍໆນີ້ ຫຼັກລະດັບງົວລະດັບຄວາຍ ຫຼັກໃຫຍ່ໆແບບນີ້ເນາະ. ແມ່ນ ໃນຫົວຫຼັກນີ້ເນາະ ເຂົາຈະຕົກແຕ່ງເນາະ ເວລາເຂົາເຈົ້າ ເວລາເຂົາອັນ ເຮົາບໍ່ຈັບກໍໄດ້ ເນາະ ເວລາເຂົາເຈົ້າເຮັດອັນຮີດນະ ເຂົາຈະແຕ່ງເນາະ ຫົວຫຼັກເນາະ. ແມ່ນໆ ແຕ່ງແບບຄ້າຍໆຄືແບບແກະສະຫຼັກແບບຮູບປັ້ນບໍ່ ປະມານນີ້ນະ ເຮັດໃຫ້ມັນງາມຂຶ້ນນະພີ່ນ້ອງເນາະ. ກໍບໍ່ຮູ້ວ່າມີຄວາມໝາຍ ໜ້າຈະມີແຫຼະເນາະ ເພິ່ນຈຶ່ງເຮັດອັນນີ້ ມັນຈະມີຄວາມໝາຍ ເຮົາກໍບໍ່ຮູ້ ຂອງອັນຊົນເຜົ່າເຂົາເນາະ. ເນາະທຸກຄົນ ອັນນີ້ຄືພາບບັນຍາກາດໃນໝູ່ບ້ານນະ. ນີ້ ຖ້າມີຄົນກໍຊິໄດ້ເຫັນ ອັນນີ້ຄືກະຕຸກນ້ຳເພິ່ນເກັບໄວ້ ຖ້າວ່າປະຢູ່ນອກ ແລ້ວຄົນອື່ນເຂົາຍ່າງໄປແລ້ວເຂົາເຫັນແລ້ວເຂົາຊິລັກ ແລ້ວເພິ່ນຊິເກັບໄວ້ຕອນເພິ່ນແບບທ່ຽວມາບ້ານຫັ້ນແຫຼະ ມາຢ້ຽມຢາມບ້ານນີ້ ຫຼືໄປເຮັດໄຮ່ເຮັດສວນ ແລ້ວເພິ່ນຊິມາພັກເຊົານະ. ນີ້ກໍບໍ່ມີໃຜເດ້ ຕອນນັ້ນກໍຊິເປັນບ່ອນຫ້ອງນອນຂອງຊາວບ້ານເພິ່ນ ຫຼືວ່າຜູ້ເປັນພໍ່ຜູ້ເປັນແມ່ ແລ້ວກໍຢູ່ນອກນີ້ກໍຊິມີລູກສາວລູກຊາຍມານອນເດ້. ແລ້ວກໍຢູ່ທາງໜ້ານີ້ເຮົາກໍຊິເຫັນບ່ອນນີ້ເນາະ ກໍເປັນບ່ອນທີ່ຕ້ອນຮັບແຂກເດ້ທຸກຄົນເນາະ. ນີ້ເປັນເຮືອນຂອງຊົນເຜົ່າປາໂກະນະ ເປັນເຮືອນຮ້າງອີ່ຫຼີໄດ໋ເນາະ. ກໍບໍ່ໄດ້ ຄືວ່າຫັ້ນແຫຼະ ຕັ້ງແຕ່ຕົ້ນເລີຍທຸກຄົນ ເຮົາກໍບໍ່ໄດ້ຈັດສາກໃນໝູ່ບ້ານນີ້ ກໍຈະເປັນບ້ານຮ້າງຂອງເຂົາເອງນະ. ໝົດໃນໝູ່ບ້ານນີ້ ເຂົາຍ້າຍໄປໝົດລະ. ອັນນີ້ເຮົາມາເບິ່ງພາບບັນຍາກາດຕອນກາງຄ່ຳກາງຄືນນະ. ໄປ ເຮົາຊິໄປອີກແລ້ວທຸກຄົນ ຍ່າງຕໍ່. ອ້າວ ຍ່າງ ໂອ້ ຫຍັງເຫຼືອມໆ ບໍ່ມີຫຍັງເນາະ ບໍ່ມີຫຍັງ. ໂອ້ ເຫຼືອມອັນນັ້ນສັງກະສີ. ໂອ້ ຕົກໃຈໝົດທຸກຄົນ ຄິດວ່າເຫຼືອມອີ່ຫຍັງ. ໂອ້ ບໍ່ແມ່ນ ມັນຈະເປັນຖົງຢາງ ເອີຍ ແມ່ນໆໆ ຖົງຢາງເນາະ ເປັນຢາງທຳມະດາ. ໂອ້ໂຫ ຕົກໃຈເບິດ FC ເອີຍ. ໂອ້ ຢູ່ນີ້ມີອັນນັ້ນນະນີ້ ມີແມງຈີນູນ. ໂອ້ ນີ້ໆ ເຫັນບໍ່ ເຫັນບໍ່? ໂອ້ ແມງຈີນູນນີ້ ແມງຈີນູນພີ່ນ້ອງ ຫຼາຍອີ່ຫຼີນີ້ ຕົ້ນຂາມນີ້. ປົກກະຕິເພາະວ່າຊາວບ້ານເຂົາບໍ່ຢູ່ ແມງອີ່ຫຍັງກໍເຕັມເບິດນະ. ຖ້າວ່າເນາະ ຊາວບ້ານເຂົາຢູ່ ເຂົາຊິມາເກັບເອົາ. ເຫັນບໍ່? ໂອ້ ເສົາອັນນີ້ແຮ່ງກະເຕັກ. ໂຕນີ້ແຮ່ງກະເຕັກນະ ເບິ່ງໃກ້ໆ ເບິ່ງເຮັດເຮືອນເນາະ. ນ້ຳນີ້ມັນຮົ່ວມາແຕ່ໃສວະ ຫຼືວ່າສັງກະສີມັນຮົ່ວບໍ່? ຢ້ານສັງກະສີມັນຮົ່ວ ບໍ່ກໍໄຫຼລົງມາແຕ່ພູພຸ້ນແຫຼະ. ບໍ່ເດ້ ແຕ່ມັນເຊາະ ອອກມາແຕ່ ນ້ຳຢູ່ກາງນີ້ບໍ່? ຢ້ານສັງກະສີ ຢ້ານສັງກະສີຮົ່ວເນາະ. ຄິດໄປທາງທີ່ດີຊະກ່ອນ ເນາະ. ເບິ່ງເຮືອນຫຼັງ ເຂົາເຮັດ ສ່ວນຫຼາຍເຮັດເຮືອນ ເຮັດຢູ່ໃນຕີນພູເນາະ. ແມ່ນ ເຂົາຈະຂຸດອັນເປັນເປື່ອຍ ເປັນເປື່ອຍລົງ ແລ້ວກໍຕັ້ງເຮືອນໃສ່ຫັ້ນນະ ພີ່ນ້ອງເຫັນບໍ່? ແບບບໍ່ຄ່ອຍໄດ້ທົ່ງພຽງປານໃດ. ແຕ່ວ່າບ້ານໃໝ່ທີ່ພວກເຮົາເຄີຍບັນທຶກໃຫ້ເບິ່ງເນາະ ບບທົ່ງພຽງຊີ້ນະທຸກຄົນ. ແຕ່ວ່າບ່ອນນີ້ກໍຄືວ່າຫັ້ນແຫຼະ ມັນມີໂນນໆອີ່ຫຍັງ ເພິ່ນກໍຂຸດຄືບ່າວໂນດເພິ່ນເວົ້ານະ. ທຸກຫຼັງຄາເລີຍເນາະ ເຮົາເຫັນແບບເຂົາຢອງໃສ່ຈັ່ງຊີ້ນະ ບໍ່ມີແບບຝັງ ຫຼືວ່າແບບໃຫ້ມັນຄືເຮືອນຂອງຄົນໃນເມືອງ ຫຼືວ່າຄົນຢູ່ໃນອີ່ຫຍັງເກາະ ບ້ານອື່ນຫັ້ນນະ. ແຕ່ວ່າບ້ານນີ້ຄືວ່າແປກເດ້ ທຸກຫຼັງຄາເດ້ນີ້ນະ. ໂອ້ໂຫ ເອົາ ແລ້ວແຕ່ທຸກຄົນ ບໍ່ມີອີ່ຫຍັງນະ. ເຮົາຕ້ອງຄ່ອຍໆຍ່າງ ຄ່ອຍໆໄປ ບາງທີມີງູມີແມງຕະຂາບອີ່ຫຍັງກໍເປັນໄດ້ເດ້ ອັນຕະລາຍໃຫ້ເຮົາໄດ້ທຸກຄົນ. ໄປນີ້ບໍ່ ໄປນີ້. ເຂົາຍ້າຍໄດ້ 2 ປີ 3 ປີບໍ່ເນາະ? ປະມານນີ້ແຫຼະ ເຂົາຍ້າຍອອກໄປຈາກບ້ານເລີຍ. ແບບໄທບ້ານເຂົານີ້ຈະຍ້າຍອອກໄປເທື່ອລະໜ້ອຍ. ໂອ້ ເນາະ. ແມ່ນ. ອັນທີ່ເຮົາສອບຖາມອັນຊາວບ້ານເຂົາມານະພີ່ນ້ອງ ໄດ້ຍິນເພິ່ນເວົ້າວ່າທຳອິດກະຄ່ອຍພາກັນຍ້າຍອອກໄປເດ້ເນາະ ຍ້າຍອອກໄປເທື່ອລະຫຼັງສອງຫຼັງ. ມາປີນີ້ແຫຼະ ຄົນອອກໄປຈົນໝົດເລີຍພີ່ນ້ອງ ເພາະວ່າບໍ່ມີໃຜຢູ່ເລີຍເດ້. ເຂົາເຈົ້າຊິຢູ່ກໍຄືແບບຊີ້ແຫຼະເນາະ ຢູ່ບໍ່ໄດ້ ມັນມືດພີ່ນ້ອງ. ແລ້ວກໍມັນກໍໄກຈາກຕົວເມືອງອີກ ເວລາເຈັບປ່ວຍບໍ່ສະບາຍນີ້ ຊິໄປໂຮງໝໍ ຫຼືວ່າໄປຄລີນິກຕ່າງໆ ມັນຈະບໍ່ມີເດ້. ແມ່ນ. ໂອ້ ນ້ຳບາດານບໍ່? ນ້ຳບາດານບໍ່? ຄືທຸກຄົນເຫັນໃນຕອນເວັນນັ້ນແຫຼະ ນີ້ເປັນນ້ຳບາດານ ຫົກເບິດແລ້ວ. ຖ້າມີຄົນຢູ່ກະເຂົາຊິອະນາໄມນ້ຳນີ້ ເພາະວ່າເປັນຫຍັງເຂົາຈຶ່ງບໍ່ອະນາໄມນ້ຳ? ສ່ວນຫຼາຍເຂົາພຸ້ນ ຊາວບ້ານເຂົາມັກໄປເອົານ້ຳຫ້ວຍ ເອົາໄວ້ແບບໄປໄວ້ນະ. ເຂົາຊິ ຕົວນີ້ເຂົາບໍ່ໃຊ້ແລ້ວເນາະ. ບໍ່ໃຊ້ແລ້ວ. ຕົວນີ້ເປັນໂຄງການທີ່ວ່າເຂົາມາຊ່ວຍເຫຼືອເດ້. ແມ່ນ. ເຈາະລົງນີ້ເລິກເຕີບເດ້ ຕົວນີ້ໄດ້ 40 ຫາ 60 ແມັດເນາະ. ໂອ້ ກ່ອນຈະໄດ້ ລົດເຂົ້າມາໄດ້ແນວໃດວະ? ລົດມາ ນັ້ນແຫຼະ ຍັງວ່າແຕ່ກີ້ນະ ລົດເຂົ້າມາໄດ້ແນວໃດ ຍັງ ພີ່ນ້ອງເອີຍ ລົດເຂົ້າມາເຈາະນີ້ ຍອມຮັບເຂົາໄດ້. ເອົາ ທຸກຄົນ ເຮົາຈະມາເບິ່ງຂ້າງໃນເຮືອນອີກເດ້ນະ ເຮືອນທີ່ໃຫຍ່ໆອັນນີ້ນະທຸກຄົນ. ຂໍອະນຸຍາດນຳຍາຍໍພໍ່ແມ່ເດີ ຜູ້ທີ່ເປັນເຈົ້າຂອງເຮືອນເດີ. ເຮົາກໍບໍ່ໄດ້ລົບຫຼູ່ເດີທຸກຄົນ. ເນາະ ຈະເປັນເຮືອນທີ່ວ່າວ່າງເປົ່າເດ້. ຖ້າມີຄົນຢູ່ກໍຊິມີເຄື່ອງຂອງກໍຢູ່ຂ້າງໃນເດ້. ອັນນີ້ກໍແບບວ່າງເປົ່າເລີຍ ແບບຄືທຸກຄົນເຫັນນັ້ນແຫຼະທຸກຄົນ. ແລ້ວກໍເຮືອນເຂົາແບບເຮັດຍາວໆ ຍາວໆໜ້ອຍໆ ກໍຫຼາຍຄົນແດ່ໃສ່ຢູ່ໃນຕອນເຂົາຢູ່ນີ້ ບໍ່ຕ່ຳກວ່າເຮືອນຫຼັງນີ້ ບໍ່ຕ່ຳກວ່າ 12 ຄົນນະ. ມາຈັກມື້ແຫຼະ? ໄດ້ແລ້ວສອງມື້. ສອງມື້. ບັດແລ້ວແຫຼະ ມາຢູ່ນີ້ເລີຍບໍ່ ຫຼືວ່າເມືອ? ເມືອ. ເມືອນອນຢູ່ຖຽງ. ຢູ່ວັງນີ້ນັ້ນເພິ່ນຈະຮ້ອງວ່າເຮືອນພີ່ນ້ອງ ແຕ່ວ່າຢູ່ວັງເພິ່ນ ຢູ່ວັງໃໝ່ນີ້ຮ້ອງວ່າຖຽງເນາະ. ໂອ້. ໃສໆ ຂໍຖ່າຍໜ່ອຍເດີ. ໂອ້ຍ ສະແລະ. ໂອ້ຍ ຂຶ້ນໄດ້ນະ. ຂຶ້ນໄດ້ບໍ່? ເຂົ້າໄປໄດ້ບໍ່? ຂຶ້ນກໍໄດ້. ເອົາ ຂອບໃຈ. ໄປ ຂຶ້ນໄປກ່ອນເຈົ້າ. ນະທຸກຄົນ ເຮົາຍ່າງໄປແລ້ວກໍພໍດີເຮົາເຫັນນະ ສອງຜົວເມຍທີ່ຍັງຢູ່ໃນບ້ານຮ້າງແຫ່ງນີ້ນະ. ຄອບຄົວອື່ນບໍ່ກ້າຢູ່ ຍັງແຕ່ສອງຜົວເມຍນີ້. ເອົ້າ ຄືວ່າກ້າ ເຮັດໄດ້ຄືວ່າກ້າຢູ່ກ້ານອນ. ນີ້ ກິນເຂົ້າກັບຫຍັງ? ກິນເຂົ້າ. ເອົາ ມາໄປເຫຍຈາກເນາະ. ເບິ່ງແກຍີ່ປົມບາກໍເລີ ຢູ່ກັນສອງຄົນ. ຢູ່ກັນສອງຄົນ ເຂົາກໍຫາກຳລັງຊິໄປກຽມເຍືອງ ໄປກຽມເຍືອງ. ກຽມເຍືອງ. ໄປກ້ານບໍ່? ໄປກ້ານຂຽດ. ໄປກ້ານຂຽດ ໄປສອງຄົນນີ້. ບໍ່ ເພິ່ນໄປຜູ້ດຽວ. ໂອ້ ຄືວ່າຈັ່ງແມ່ນກ້າ ພີ່ນ້ອງ ຈັ່ງແມ່ນກ້າໄປຜູ້ດຽວແທ້ເວີຍເນາະ. ກ້າແລ້ວ ກ້າເນາະ. ໂອ້ ນອນນີ້ບໍ່ນີ້? ນອນນີ້ ນອນນີ້. ນີ້ບໍ່ບ່ອນນອນເພິ່ນ? ນີ້ບ່ອນນອນເພິ່ນເດ້ພີ່ນ້ອງ ນີ້ຄືບ່ອນນອນເພິ່ນເດ້. ເຈົ້າປາກຕາເລີຍ. ເອີ ມັນກໍດາເລີຍເບະບາດ. ລູກບໍ່ໄດ້ມາຢູ່ນຳບໍ່ຊະ? ລູກຫຼານບໍ່ໄດ້ມາບໍ່? ຍັງຢູ່ຖຽງ. ຢູ່ຖຽງພຸ້ນລູກນະ. ໂອ້ ສອງຜົວເມຍມາກໍສະຫວີດກັນສອງຄົນແຫຼະ ຈັ່ງຊີ້ເນາະ. ລູກບໍ່ໄດ້ຊັກເຂົ້າ. ຢູ່ຖຽງ. ໂອ້ ລູກກໍຢູ່ຖຽງ ພໍ່ແມ່ລະມາຢູ່ພີ້. ບັນຍາກາດ ຮັບບັນຍາກາດພີ່ນ້ອງເອີຍ ມາສະຫວີດກັນສອງຄົນເນາະ. ຈັກມື້ເລີຍ? ສອງມື້ ສອງມື້ ຢູ່ສອງມື້ແຫຼະ. ສາມກັບມື້ນີ້ ສາມຄືນນີ້ ຍັງບໍ່ອີກບ້ານ. ໄປການຫຍັງ? ເຈົ້າໄປການຫຍັງ? ການຂຽດ ໄປເຍືອງຂຽດ ເຍືອງຂຽດ. ໄປເຍືອງຂຽດ ເພິ່ນໄປເຍືອງຂຽດພີ່ນ້ອງເນາະ. ຍັງບໍ່ທັນໄດ້ເນາະ ຍັງບໍ່ທັນໄດ້ໄປຕິ? ໄປແລ້ວ ຍັງບໍ່ທັນໄດ້ໄປ ຍັງບໍ່ທັນໄດ້ໄປ. ນ້ອຍລາວໄປ. ໄປຄົນດຽວ ເມຍລະຖ້າຢູ່ເຮືອນ. ໂຢເນາະ ເຈົ້າກະຢູ່ ເຄີຍແຫຼະເນາະ. ຊິນແລ້ວບ້ານເຂົາເນາະ. ໄປ ເພິ່ນເຄີຍ ລາວບໍ່ໄດ້ຢ້ານ. ບໍ່ເປັນຫຍັງ ເນາະ ເພາະວ່າອັນນີ້ກໍຄືກິດຈະກຳຍາມແລງຂອງຊາວບ້ານເນາະ. ໂອ້ ເຂົາເຄີຍຫາຢູ່ຫາກິນແມ່ນບໍ່? ແມ່ນໆໆ. ຖ້າວ່າເຮົາຊິໄປຊື້ ມັນກໍບໍ່ມີຫວັງຊື້ໄດ້ຢູ່ແຖວນີ້. ໄກຈາກຕົວເມືອງເນາະ ໄກຈາກບ້ານຄົນແດ່ຫັ້ນນະ. ແຕ່ນີ້ໄປເມືອງນະ ຫ້ວຍ ໄກເຕີບ 70 ຫຼັກພຸ້ນແຫຼະ ແຕ່ວ່າ ກໍຕ້ອງຖືແຕ່ເຂົ້າສານມາເນາະ. ແມ່ນ ຖືແຕ່ເຂົ້າສານ ຫາອາຫານທຳມະຊາດ. ແລ້ວກໍຫາອາຫານທຳມະຊາດກິນແລ້ວກໍແລ້ວ. ເພາະວ່າຕອນເວັນເຂົາບໍ່ມີເວລາຈະໄປຫາອາຫານ ເຂົາໄປເຮັດວຽກ ໄປຊັກເຂົ້າ ຊັກເຂົ້າ. ມີແຕ່ຕອນກາງຄືນກໍຄືຫາເລາະຫາເຍືອງ ຫາການຂຽດອີ່ຫຍັງປະມານນີ້ ໄດ້ອີ່ຫຍັງກໍເອົາ ແນວຂອງກິນເນາະ. ເຫັນປາກໍເອົາ. ໂອ້ ເພິ່ນໃກ້ຫ້ວຍເນາະ. ໃກ້ຫ້ວຍ ມັນຊິໄດ້. ໄຟຫັ້ນໃຊ້ໄຟໂຄມເນາະ ບໍ່ໄດ້ໃຊ້ໂຊລາເຊວບໍ່? ບໍ່ໄດ້ໃຊ້ ຄືຂອງຂ້ອຍນີ້ຄືໂຊລາເຊວ ຈັກໜ້ອຍກໍໝົດແລ້ວ. ຊິເບິດແລ້ວ. ອ່ະ ຂອບມຸກຂອບໃຈຫຼາຍໆເດີ ໄປກ່ອນ ໄປກ່ອນ ນອນຢູ່ພຸ້ນແຫຼະ. ແຫບບິດສະລາເກບິ ການ ເບີຍ ກໍມີແຕ່ຈຸອຸ້ຍເບີຍ. ນີ້ແຫຼະພີ່ນ້ອງເອີຍ ເປັນເຮືອນຫຼັງນ້ອຍໆ ທີ່ວ່າຊາວບ້ານເພິ່ນຍັງວ່າເປັນເຮືອນໃດເນາະ ແຕ່ວ່າຫວ່າງໃໝ່ນີ້ຈະເປັນອັນນັ້ນ ເປັນຖຽງ ເປັນຖຽງເຂົາຮ້ອງເນາະ. ເຂົາຮ້ອງວ່າເປັນຖຽງ ຫວ່າງນີ້ຈະເປັນເຮືອນແຫຼະ. ເຮືອນຢູ່ເຂດນີ້ນີ້ ສ່ວນຫຼາຍນີ້ເຂົາຈະອັນນັ້ນເນາະ ເຂົາຈະເອົາຫີນເນາະ ນີ້ເຫັນບໍ່? ແມ່ນ ເຂົາຢອກໄວ້ ຄືວ່າແບບມັນແປກ ອ້າຍນົດ ແບບເວລາພາຍຸເຮັດອີ່ຫຍັງບໍ່ລົ້ມເດ້. ບໍ່ລົ້ມເນາະ. ແປກສຸດນີ້. ເບິ່ງ ຈະເບິ່ງຫີນກ້ອນບັກໃຫຍ່ນີ້ ເຮັດໄດ້ແນວໃດ. ໂອ້ ອັດສະຈັນຈິງໆ ອັດສະຈັນອີ່ຫຼີ. ນ້ຳພັດກໍຍັງບໍ່ລົ້ມ ເນາະ ບໍ່ລົ້ມ ບໍ່ລົ້ມ ບໍ່ລົ້ມ. ນີ້ຄືເທັກນິກເພິ່ນເຮັດ ເວລານ້ຳມັນຊິໄຫຼ ມັນມີກ້ອນຫີນ ເພິ່ນຊິຢອງແບບກອງໄວ້ຈັ່ງຊີ້ນະ ຊິບໍ່ເປັນຫຍັງ. ໂອ້ໂຫ ເບິ່ງກ້ອນຫີນ ເບິ່ງ ຈະຫຍັບເຂົ້າໄປໃກ້ໆ ເບິ່ງກ້ອນຫີນບັກໃຫຍ່ນີ້ ເບິ່ງເນາະ ເບິ່ງພີ່ນ້ອງເອີຍ. ແລ້ວກໍຂໍອະນຸຍາດເນາະ ກ້ອງຕົວນັ້ນນີ້ ມັນຊິຕິດໜ້ອຍດຽວໜຶ່ງໄດ໋ນີ້ນະ. ເອົ້າ ບໍ່ຕິດເລີຍ. ເອົາແລ້ວ ອີ່ຫຍັງ ເສົາກາງນີ້ຄືບໍ່ຕິດເລີຍ? ເສົາກາງບໍ່ຕິດເລີຍ ແປວ່າເສົາກາງນີ້ເພິ່ນຕັ້ງໄວ້ຊື່ໆນີ້. ໂອ້ ຢ້ານ ເສົາຕົວອື່ນນະຄ້ຳເນາະ. ໂອ້ ຢ້ານເວລາຄົນຢູ່ແລ້ວກໍມັນຊິ ແມ່ນໆ ເວລາຄົນຂຶ້ນໄປຢຽບແລ້ວ ແມ່ນໆ ມັນກໍຍຸບລົງເນາະ. ແມ່ນໆ ກະວ່າປະມານນັ້ນ. ເອົາ ອັນນີ້ຄືເຮືອນໃຫຍ່ ແຕ່ເຮືອນຄົວກໍຄືກັນເບິດ. ນີ້ເຮືອນຄົວກໍຄືກັນ. ເອົາ ໄປເລີຍເຮົາ. ອະໄລວະ ຂອງເຮືອນຂອງຊົນເຜົ່າກໍປະມານນີ້ນະ ເນາະ. ນີ້ຄືຊິໄປແລ້ວນີ້. ແຕ່ວ່າຕອນດຽວນີ້ໝູ່ບ້ານທີ່ເຈົ້າຢູ່ນີ້ບໍ່ມີແລ້ວແມ່ນບໍ່? ບໍ່ ແນວນີ້ບໍ່? ບາງຄອບຄົວກໍຍັງມີ ຍັງເຮັດແບບນີ້ຄືເກົ່າເນາະ. ເຮັດ ແຕ່ວ່າບາງຄອບຄົວກໍ ບໍ່ມີແລ້ວ ບໍ່ມີ. ແມ່ນບໍ່? ໄປ ຍ່າງເລາະຕໍ່ພີ່ນ້ອງເນາະ. ນີ້ຄືຢູ່ໃກ້ໆຕໍ່ໜ້າເຮົາໄປນີ້ຈະເປັນອັນນັ້ນເດ້ ຈະເປັນອັນຫ້ວຍເຊລະມັງ ແມ່ນ ຫຼືວ່າເຊລະມັງນັ້ນເອງເນາະ. ໂອ້ ຕົ້ນຍາງໃຫຍ່ເລີຍແຫຼະ. ໃຜທີ່ວ່າມາທ່ຽວມາຫຼິ້ນກາງຄືນຄືແບບພວກເຮົານະ ຈິດບໍ່ແຂງນີ້ ໂອ້ ຕະເຫຼີດເປີດເປີງ. ແມ່ນໆ ຢ່າໄປເລີຍທຸກຄົນ ສຽວອີ່ຫຼີ ສຽວອີ່ຫຼີ. ນີ້ກໍຄືເຮົາຍ່າງມາມີແຕ່ສອງຄົນເທົ່ານັ້ນນະ. ແມ່ນ ທີ່ວ່າມາກັນນຳກັນມື້ນີ້ເນາະ. ນີ້ຄອກຄວາຍເນາະ. ຄອກຄວາຍຕອນທີ່ວ່າຍາມກາງວອກກາງເວັນ ຊາວບ້ານເຂົາມາເຮັດວຽກເຮັດງານ ແລ້ວກໍຊິປ່ອຍແບບທຳມະຊາດ ເວລາເຂົາເມືອ ເຂົາເອີ້ນຖຽງເນາະ ຢູ່ພຸ້ນເນາະ. ເຂົາເມືອຖຽງ ເມືອຖຽງ ເມືອບ້ານເຂົາພຸ້ນ ແລ້ວກໍເຂົາຊິເຂົ້າຄອກໄວ້. ນີ້ເດ້ ເຫັນບໍ່? ຂ້ອຍຄິດຢ່າງໜຶ່ງໄດ໋ ເວລາເຫັນ ຂໍອະນຸຍາດເດີ ເວລາເຫັນງົວຄວາຍແບບນີ້ ຄືເຄີຍເບິ່ງໜັງອີ່ຫຍັງນະ ເນາະ. ແມ່ນ ຊິເຂົ້າໃຈເນາະ ສ່ຳນີ້ເນາະ. ແມ່ນໆ ໂອເຄທຸກຄົນ ເຮົາກໍຍ່າງເລາະດົນເຕີບໄດ໋ນະ ເຮົາກໍຊິຍ່າງດົນກວ່ານີ້ກໍບໍ່ໄດ້ເນາະ. ເຮົາກໍຢ້ານ ຢ້ານແດ່ ເວົ້າຕົງໆທຸກຄົນ ເນື່ອງຈາກວ່າບ້ານຂອງເຂົາເຈົ້າມີຄົນຕາຍເຍອະໆນະ ແລ້ວກໍເປັນບ້ານທີ່ວ່າເຂົາຍ້າຍອອກຈາກບ້ານຫຼັງນີ້ກະ ແຫ່ງນີ້ກະປະມານ 3 ປີແລ້ວ ນານກວ່າ 3 ປີແລ້ວທຸກຄົນນະ ລະວັງເວງມາກນະ ກໍບໍ່ມີຜູ້ໃດເລີຍມາຢູ່ໃນນີ້ ນອກຈາກທີມງານເຮົາ ເຮົາກໍຟ້າວ ຈັກໜ້ອຍເຮົາກໍຊິຟ້າວເມືອເດ້ ຕອນນີ້ແຫຼະເຮົາກໍຊິຟ້າວເມືອເດ້ ເມືອຫາທີ່ພັກຂອງພວກເຮົາເດ້ນະ. ໂອເຄທຸກຄົນ ສຳລັບຕອນກາງຄ່ຳກາງຄືນນະ ທຸກຄົນກະໄດ້ເຫັນເນາະ ຕັ້ງແຕ່ການເດີນທາງ ແລ້ວກະມາຮອດຕອນຄ່ຳກາງຄືນນະ ກະຂໍຈົບພຽງເທົ່ານີ້ທຸກຄົນ ໃນການເດີນກາງຄືນເດີ ແລ້ວເຮົາກະຊິໄປພັກຜ່ອນເລີຍ ໄປ. ເອົາ ທຸກຄົນ ເຮົາກະມາເບິ່ງໂມງເດ້ ຕອນນີ້ກະໃກ້ແຈ້ງແລ້ວ. ເບິ່ງ ນີ້ ໃກ້ແຈ້ງແລ້ວ ໃກ້ແຈ້ງແລ້ວນະ. ເມື່ອຄືນນີ້ເຮົາກໍນອນນີ້ ທາງທີມງານເຮົາ ແລ້ວກໍມີເຕັນໜຶ່ງກໍນອນຢູ່ຫັ້ນນະ ນອນຢູ່ຫັ້ນທຸກຄົນ. ເຮົາເບິ່ງອ້ອມໆໜ້ອຍໜຶ່ງເດີ. ພຸ້ນນະ 4 ໂມງເລີຍ 4 ໂມງເຊົ້າ ທີ່ບ້ານລ້າງນະ. ເດີ ເປັນຕອນເຊົ້າແລ້ວ 4 ໂມງເຊົ້ານະທຸກຄົນ. ນີ້ ໃກ້ຈະແຈ້ງແລ້ວນະ. ນີ້ທຸກຄົນ ຈະເອົາໂມງໃຫ້ທຸກຄົນເບິ່ງນະ. ນີ້ 4 ໂມງຕອນເຊົ້າເນາະ. ເອົາ ໄປອີກ ໄປອີກ. ພໍດີນ້ຳໝອກຕົກລົງມາ. ພໍດີລົມພັດ ຊິວໆຢູ່ທຸກຄົນເນາະ. ໂອ້ ລົມພັດ. ລົມພັດສັງກະສີ ບໍ່ເປັນຫຍັງທຸກຄົນ. 4 ໂມງຕອນຢູ່ບ້ານຮ້າງ ກາງປ່າ. ນີ້ ຕອນນີ້ 4 ໂມງ 23 ນາທີ ບັນຍາກາດຕອນເຊົ້າໆ. ເອົາ ເຮົາກໍຊິກັບ ເຮົາກັບຄືນໄດ້ເນາະ ກໍບໍ່ມີຫຍັງເກີດຂຶ້ນນະທຸກຄົນ. ຖືວ່າໂອເຄລະເນາະ ກັບຄືນທີ່ພັກເຮົາ. ໂອ້ ທີມງານເຮົາເນາະ ລົດທີມງານເຮົາເມື່ອຄືນນີ້ກໍຈອດຢູ່ນີ້ ນີ້ ອັນນີ້ກໍລົດອ້າຍຕິດໂຕຍ ວິຖີໄທບ້ານ ຫຼືວ່າ FM ວິຖີໄທບ້ານເນາະ. ນີ້ ບ່າວໂນດພາເລາະ ອ້າຍສີຫອມ ແລ້ວກໍບ່າວໂນດພາເລາະ. ນີ້ ທີມງານເຮົາກໍນອນນີ້. ນີ້ນະ ນີ້ ທີມງານເຮົາຫຼັບປະເດ ນີ້ ນອນເປັນທີ່ຮຽບຮ້ອຍແລ້ວທຸກຄົນ. ເຮົາກໍບໍ່ຢາກຢູ່ໄຟສາຍໃຫ້ເພິ່ນນະ ເພິ່ນນອນແລ້ວ. ເອົາ ທັກທາຍຍາມຕອນເຊົ້າເດີທຸກຄົນເດີ ນະ. ໂອ້ຍ ນອນເມື່ອຄືນນີ້ກະ ກໍຖືວ່າຫຼັບຝັນດີຢູ່ເນາະ. ທີມງານເຮົາຍັງບໍ່ທັນຕື່ນທຸກຄົນ ທີມງານເຮົາຍັງນອນເນາະ. ແລ້ວກະບ່າວໂນດພາເລາະ ກະພໍ່ສີຫອມກະຍັງນອນຢູ່ເນາະ. ນີ້ ເຮົາກໍນອນເຕັນນະ ນອນສີ່ຄົນ. ຊິພາທຸກຄົນມາເບິ່ງພາບບັນຍາກາດໃນຕອນເຊົ້າໆອີກເດ້ ທີ່ບ້ານລ້າງ. ໄປໆ ໂອ້ຍ ຕື່ນເຊົ້າແລ້ວທຸກຄົນເນາະ. ນີ້ບ່ອນນອນທີ່ເຮົານອນເມື່ອຄືນນີ້ ຍັງບໍ່ທັນຕື່ນເລີຍ ນອນຂະໜາດເນາະ. ດີແຕ່ເມື່ອຄືນນີ້ຝົນບໍ່ໄດ້ຕົກນະ. ໂອ້ ມາເບິ່ງພາບບັນຍາກາດຕອນເຊົ້າອີ່ຫຼີເດີທຸກຄົນ. ໂອ້ຍ ຫຍ້ານີ້ຂຽວເລີຍ ຂຽວງາມອີ່ຫຼີທຸກຄົນເນາະ. ພໍປາເຄາະລ້ຽງລູກບໍຕອນເຊົ້າເນາະ. ໂອ້ໂຫ ກັບບັນຍາກາດນີ້ລິມນ້ຳຄັກ. ນີ້ ມາເລາະມາເບິ່ງຕອນເຊົ້າໆນະ. ໂອ້ໂຫ ເຮົາຕື່ນນອນໄດ້ ໄດ້ລ້າງໜ້າລ້າງຕາເທື່ອ ທຸກຄົນເດ້. ໂອ້ຍ ເມື່ອຄືນນີ້ ເຂດນີ້ເຮົາກໍເລາະໄປເບິດແລ້ວເນາະ. ປາໂທ້ ນີ້ ນອນຫຼັບຝັນດີເລາະ ທຸກຄົນເບິ່ງນັ້ນແຫຼະ. ແລ້ວເຮົາ ກ່ອນເຮົາມາຮອດນີ້ ແລ້ວກະເຮົາກໍເລາະໄປທົ່ວບ້ານແລ້ວເນາະ ທຸກຄົນເອີຍ. ງຽບສະຫງັດເລີຍ ທີ່ບ້ານຮ້າງ. ອັນນີ້ພາບບັນຍາກາດຕອນເຊົ້າ ຈະໄດ້ຍິນສຽງນົກຮ້ອງແຈັກໆແຊວໆຢູ່. ຢ່າຟ້າວເບື່ອກັນເດີທຸກຄົນນະ. ອັນນີ້ຄືໃນບ້ານຮ້າງ ເຮົາມານອນໄປນຳກັນສີ່ຄົນນະ. ກ່ອນຄລິບນີ້ ໜ້ານີ້ທຸກຄົນກໍຊິເຫັນນອນ ເຮົາບໍ່ໄດ້ນອນ. ກ່ອນໜ້ານີ້ທຸກຄົນກໍຊິໄດ້ເຫັນວ່າຄົມໄປຜູ້ດຽວເນາະ. ເອົາລະທຸກຄົນ ສຳລັບຄລິບນີ້ກໍບໍ່ມີອີ່ຫຍັງນະ ໃນກາທີ່ບ້ານຮ້າງ ກໍຖືວ່າພວກເຮົາສີ່ຄົນທີມງານຍັງບໍ່ທັນໄດ້ຕື່ນເດ້ ແຕ່ຄົມເລາະກ່ອນໜ້ອຍໜຶ່ງ. ເອົາ ຂອບໃຈຫຼາຍໆທຸກຄົນ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ ໄວ້ພົບ EP ໜ້າລະ. ບາຍບາຍທຸກຄົນ ຂອບໃຈຫຼາຍເດີ.